ສະບາຍດີພີ່ນ້ອງເໝິດທຸກຄົນເນາະ. ມື້ນີ້ກໍວັນທີ 2 ເດືອນ 12 ປີ 2021. ອັນນີ້ເຮົາກຳລັງມາຕົ້ມຢາເນາະ. ອັນນີ້ມັນຈະເປັນຢາພື້ນເມືອງທີ່ເຂົາເຈົ້າໃຊ້ມາຕົ້ມ ແລະ ກິນເພື່ອປ້ອງກັນໂຄວິດ-19 ເພາະວ່າຊ່ວງນີ້ກໍເປັນຊ່ວງທີ່ວ່າມີໂຄວິດ-19 ສະນັ້ນຈະເປັນເຮົາຍັງບໍ່ໄດ້ຕິດໂຄວິດ-19 ກໍຢ່າ ເຮົາຕ້ອງໄດ້ຕົ້ມຢາເພື່ອກິນປ້ອງກັນໂຄວິດ-19 ບໍ່ໃຫ້ຕິດງ່າຍຊັ້ນຊະ. ຢາຕົວນີ້ມັນຈະເປັນຢາທີ່ວ່າຢູ່ພູສູງເນາະ. ອັນນີ້ເຮົາຈະມາໃຊ້ຕົ້ມເນາະ, ຕົ້ມແລະມີແຕ່ກິນນ້ຳຂອງມັນເນາະ. ຢາຕົວນີ້ມັນບໍ່ໝາຍຄວາມວ່າຈະປົວໄດ້ 100% ແຕ່ວ່າເພື່ອປ້ອງກັນຊື່ໆເນາະ ແລະ ບໍ່ໝາຍຄວາມວ່າເຮົາຕິດແລະຈຶ່ງກິນຢາຕົວນີ້. ອັນນີ້ແມ່ນເຮົາກິນຕ້ານ ຫຼືວ່າກິນເພື່ອປ້ອງກັນເຮັດໃຫ້ໂຄວິດຕິດ ຫຼືວ່າເຂົ້າສູ່ຮ່າງກາຍຍາກຂຶ້ນຊັ້ນຊະ. ເຮົາກຳລັງຕົ້ມຢູ່ເນາະ ອັນນີ້ເນາະ. ອີກຈັກຊົ່ວໂມງເນາະ ມັນຈະສຳເລັດ ຫຼືວ່າຈະແລ້ວ ຫຼືວ່າເຮັດໃຫ້ມັນນ້ຳໃຫ້ມັນຂຸ້ນເນາະ.